ສະບາຍດີເໝິດສູ່ຄູ່ສູ່ຄົນເດີ. ມື້ນີ້ສາວນ້ອຍມາຖາງຫຍ້າສວນ ເສຍຫຍ້າສວນນະຈ້າ. ເບິ່ງແດ່ ຫຍ້າກໍມີແຕ່ກໍໃຫຍ່ໆ ແຕ່ຫຍ້າອັນນີ້ສາວນ້ອຍຊິສັບ ແລະສາວນ້ອຍຊິບໍ່ຖິ້ມເດີ. ສາວນ້ອຍຊິເອົາໄປໃຫ້ອັນຂີ້ກະເດືອນເນາະ ເພາະວ່າສາວນ້ອຍລ້ຽງຂີ້ກະເດືອນ ຂີ້ກະເດືອນເພິ່ນກະຊິກິນຫຍ້າເນາະ. ໂອ້ ພຸ້ນນະ ສາວນ້ອຍຊິເອົາອັນນີ້ໄປໃຫ້ເພິ່ນເລີຍຈ້າ. ສັບດິນອອກກ່ອນ. ອຸ້ຍ ເບິ່ງແດ່ ເຫງົາບັກໃຫຍ່. ໂອ້ຍ ໄປ ດຽວສາວນ້ອຍຊິພາຮຸບໄປໃຫ້ເບິ່ງ ເອົາໄປໃຫ້ຂີ້ກະເດືອນກິນເດີ. ນີ້ ນີ້ ເປັນກອງ. ອັນນີ້ສາວນ້ອຍຊິຮຸບເອົາໄປໃຫ້ຂີ້ກະເດືອນຈ້າ. ໂອ້ຍ ປຸບ ໂອ້ໂຫ ບໍ່ໄດ້ແມ່ນເບົາເດີ ໜັກຢູ່ຈ້າ. ໂອ້ຍ ໂອ້ຍ ນີ້ ອຶບ ໂອ້ຍ ກອງຫຍ້າເຮົາເອົາມາໃຫ້ຂີ້ກະເດືອນຈ້າ. ສາວນ້ອຍສັບແລ້ວ ສາວນ້ອຍກະຊິຂົນເອົາມາໃຫ້ຂີ້ກະເດືອນຢູ່ນີ້ເນາະ. ໂອ້ຍ ເມື່ອຍ. ມາ ບັດນີ້ເຮົາກໍຊິໄປເສຍຫຍ້າຕໍ່ ຫຍ້າຕໍ່ເນາະ ເວົ້າຜິດເວົ້າຖືກແຫຼະ. ຂີ້ກະເດືອນນີ້ສາວນ້ອຍກໍລ້ຽງໄວ້ໃຫ້ເປັນອາຫານກົບເນາະ ໃນອະນາຄົດ ເຮົາຊິເອົາໄວ້ໃຫ້ເປັນອາຫານຂອງກົບ ໃຫ້ເພິ່ນຂະຫຍາຍຫຼາຍໆສາກ່ອນຈ້າ. ໂອ້ຍ ໄປເສຍຫຍ້າຊ່ອຍກັນເດີບັດນີ້ເດີ ເມື່ອຍຫຼາຍ.